ປະທັບໃຈຟັງຊັນຂອງມັນ, ເທັກໂນໂລຊີຖືວ່າຕອບໂຈດ. ການຂັບຂີ່ມີຄວາມນຸ້ມນວນ, ການເຂົ້າໂຄ້ງມີຄວາມສະຖຽນດີ. ສະບາຍດີທຸກຄົນ, ຂໍຕ້ອນຮັບທຸກທ່ານເຂົ້າສູ່ງານໄຮບຣິດ ວ້າວ! ມື້ນີ້ນະ ພວກເຮົາມີແຄມເປນການແຂ່ງຂັນຂັບລົດອິນໂນວາທີ່ປະຢັດນ້ຳມັນທີ່ສຸດ ແລ້ວເຮົາມາລຸ້ນກັນເບິ່ງວ່າໃຜທີ່ວ່າຮູ້ເຕັກນິກໃນການຂັບລົດປະຢັດນ້ຳມັນທີ່ສຸດ ແລ້ວຈະໄດ້ຂອງລາງວັນນຳພວກເຮົາ. ຖ້າຕິດຕາມເບິ່ງເດີ. ໄປ. ນີ້ຄືໂສມໜ້າຜູ້ຊະນະເລີດໃນໂຄງການໄຮບຣິດ ວ້າວ ຂອງພວກເຮົາທີ່ຂີ່ລົດອິນໂນວາຊີນິກ ປະຢັດນ້ຳມັນທີ່ສຸດເນາະ, ປະຢັດນ້ຳມັນ 23 ກິໂລແມັດຕໍ່ລິດ. ໂອ້ມາຍກອດ ເຮັດໄດ້ຈັ່ງໃດ? ດຽວເຮົາມາຖາມເຕັກນິກຂອງເພິ່ນນຳກັນເນາະ. ລົດຄັນນີ້ເອື້ອຍມັກເນາະ, ພະຍາຍາມສຶກສາວ່າມັນມີຄວາມແຕກຕ່າງລະຫວ່າງລົດລຸ້ນອື່ນກັບໂຕນີ້ ມັນແຕກຕ່າງຢູ່ຈຸດໃດ? ກໍຄືມັນມີສອງລະບົບຢູ່ທາງໃນ ນ້ຳມັນ ແລະ ໄຟຟ້າ. ເວລາທີ່ວ່າເຮົາຂັບເຄື່ອນໄປ ເຮົາກໍພະຍາຍາມຢູ່ໃນເກນມາດຕະຖານຂອງວ່າ ລະດັບນີ້ກິນໄຟຟ້າ ຢູ່ລະດັບນີ້ກິນນ້ຳມັນ. ເວລາຂຶ້ນພູເນາະ ເຮົາຄ່ອຍເລັ່ງໃຫ້ກາຍໄປເລີຍ ແລ້ວກໍ ເຈົ້າ ປ່ອຍໃຫ້ມັນໄປຕາມສະພາບຂອງມັນ ເຮັດໃຫ້ມັນບໍ່ໄດ້ກິນນ້ຳມັນເຮົາຫຼາຍ. ຖືວ່າເທັກໂນໂລຊີຂອງມັນຖືວ່າມັນຕອບໂຈດ ເປັນລົດຄອບຄົວ ເຈັດບ່ອນນັ່ງ ມີລະບົບໄຮບຣິດທີ່ວ່າປະສົມປະສານກັບນ້ຳມັນ. ລະບົບເຊັນເຊີລອບລົດ ເວລາທີ່ເຮົາຂີ່ລົດໄປໄວໆ ລະຈະເຫັນວ່າລົດຄັນໜຶ່ງຢູ່ທາງໜ້າ ມັນຈະເຊັນເຊີໃຫ້ເຮົາຮູ້ວ່າ ໂອເຄ ເຮົາມີອີ່ຫຍັງຢູ່ທາງໜ້າ. Quality for Life, Toyota Laos.